ບ່ອນເຮັດວຽກຂອງບ່າວບຸນຄົງກໍປະມານນີ້ເດີ ພໍ່ແມ່ພີ່ນ້ອງເນາະ. ບາງຄົນກໍວ່າ ໂອ້ ສະບາຍ ກໍເບິ່ງເອົາເອງ. ສະບາຍ ສະບາຍແຕ່ພັກຜ່ອນ ສະບາຍແຕ່ຕອນແບບວ່າພັກຜ່ອນ. ບາດນີ້ພັກຜ່ອນກ່ອນ. ແດດແຮງອີ່ຫຼີ ແດດ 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 ພີ່ນ້ອງເອີຍ. ເອົ້າ ເປີດຄລິບເປີດພາບມາກະ ມື້ນີ້ກະຢູ່ທາງທີ່ບ່ອນບ່າວບຸນຄົງເຮັດວຽກເດີ ພໍ່ແມ່ພີ່ນ້ອງເນາະ. ເອົ້າ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງ. ໂອ້ ແມ່ວິກງາມເດ້. ເຮົາກໍປູກປີນີ້ແຫຼະ ຕາມເບິ່ງ. ໄດ້ໄວ້ເດ້ ແມ່ນ້ອງປາອີກເນາະ. ແຕ່ຍາມແມ່ວິກຕັດກົກມານຳເນາະ. ແມ່ວິກຍັງນ້ອຍເນາະ. ໂອ້ ມີນ້ອງປາອີກ ຄັກໆໆ. ນີ້ບໍ່? ຈະຖອຍຫ້ວຍພຸ້ນ ແລ້ວກໍປິ່ນຖອຍຫຼັງມາພີ້ກໍໄດ້ ຫ້ວຍພຸ້ນ ມັນພຽງເຮົາ. ເອີ ໃຫ້ຖອຍລົງກ່ອນບໍ່? ເອົາ ບາດນີ້ ຮອດບ່ອນເຮັດວຽກແລ້ວເດີ. ນີ້ແມ່ເຂົາຖ່າຍ ຖ່າຍໝົດ ໃຜຊິວ່າຖ່າຍ. ມາແລ້ວ ສ່ຽວກຸຫຼາບມາແລ້ວ. ຮອດບ່ອນເຮັດວຽກແລ້ວເດີ ພໍ່ແມ່ພີ່ນ້ອງເນາະ. ກະບ່ອນເຮັດວຽກກະປະມານນີ້ເນາະພີ່ນ້ອງ. ກະກຳລັງເອົາເຄື່ອງລົງແຕ່ລົດ. ໄປ ໄປ ເອົາເຄື່ອງລົງບາດນີ້. ເປັນແນວໃດນີ້ ເຮັດວຽກຄັ້ງແລກເປັນແນວໃດ? ເຈັບແອວ ເຈັບ ບໍ່ວ່າຫຍັງ ບໍ່ເຮັດວຽກກໍເຈັບແອວແລ້ວ. ອັນນີ້ກຳລັງເອົາເຄື່ອງລົງລົດ. ເປັນແນວໃດເຮັດວຽກຕອນແລງ ເມື່ອຍບໍ່? ນັ້ນແຫຼະ ຄືຫາສຽງຫົວໜ້າເອີ້ນເຈົ້າບໍ່? ບໍ່ນະ ໃຜຊິໄດ້ເອີ້ນຂ້ອຍ. ປ້າ ແດດແຕ່ເຊົ້າແທ້ເນາະມື້ນີ້ ຊິໄດ້ລົງກວດຢູ່ແດດແລ້ວນີ້. ຕຽມປີ້ງສີແດງ ເນາະ ວ່າຊິໄດ້ລົງກວດຢູ່ແດດແລ້ວນີ້. ໂອ້ຍ ແນ່ນອນເລີຍ ອັນດັບໜຶ່ງເລີຍແຫຼະ ສາວເກັບກູ້ເດີນີ້. ເປັນແນວໃດ ເຮັດວຽກຄັ້ງແລກນີ້? ຄັ້ງແລກນີ້ ໂອ້ຍ ເມື່ອຍສຸດແຫຼະ. ເມື່ອຍບໍ່? ຝົນຕົກ ອັນໄຄແດ່ ບໍ່? ແຕ່ວ່າ ແດດນີ້ຕິ ສູ້ບໍ່ໄຫວ. ບໍ່. ແມ່ນ. ສະບາຍດີເດີ. ສະບາຍດີ. ໂອ້ ແດດໆ ອັນນີ້ກໍໄຄແນ່ ເຈົ້າລົງກວດໄຄແນ່ ຊິຄອຍຕັດຫຍ້ານັ້ນຕິ ຊິຕາຍແລ້ວ. ໂອ້ຍ ລົງກວດກໍຕາກແດດຄືເກົ່າ. ໂອ້ຍ ແຕ່ເຮັດແນວໃດຊະ ສູ້ເອົາຫັ້ນແຫຼະ. ນັ້ນແຫຼະ ບໍ່ ຄັນວ່າເຮັດວຽກແບບວ່າປະມານໄດ້ 10 ມື້ແລ້ວກໍໄຄແນ່ເນາະ. ນີ້ເຮົາໄປແບບຄັ້ງແລກ. ຄັນວ່າຮອດ 15 ຮອດວັນທີ 15 ໂອ້ ມີແຮງແລ້ວ. ໄຄແນ່ ມີແຮງ. ບ່ອນເຮັດວຽກ ບ່ອນໃດ ແບບເຮົາລົງກວດຢູ່ໃສ? ຢູ່ພຸ້ນ ພາກນັ້ນບໍ່? ພາກນີ້ໝົດແລ້ວ. ພາກນີ້ໝົດ. ຍັງຢູ່ ຍັງໜ້ອຍໜຶ່ງບໍ່? ເຫັນເຂົາເຈົ້າວ່າຍັງໜ້ອຍໜຶ່ງ. ໄປທາງພຸ້ນແຫຼະ ທາງແດດພຸ້ນແຫຼະອ້າຍເອີຍ. ໂອ້ ແຕ່ແດດລ້ວນໆ ແລ້ວນັ້ນເນາະ. ນັ້ນແຫຼະ ຂ້ອຍເວົ້າໄອ້ອຳ ຈາງອີ່ຫຼີ ຈາງແບບວ່ານ້ຳປະປານີ້ແຫຼະ. ເອົາ ບັດນີ້ ສາວເກັບກູ້ລະເບີດກໍຕາກແດດ ຊິໃຫ້ງາມຊັ້ນແນວໃດ? ເອົາ ຊິງາມແນວໃດ? ສາວເກັບກູ້ກັບ ມີແຕ່ຕາກແດດຄູ່ມື້ຄູ່ມື້ ແມ່ນບໍ່? ຕີນຊິແຫ້ງ ເພິ່ນວ່າຕາກແດດ. ບ່ອນຮົ່ມ ບ່ອນເຮັດວຽກຂອງບ່າວບຸນຄົງກໍປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ກໍອາດຊິແດດແດ່ໜ້ອຍໜຶ່ງເນາະ. ມື້ນີ້ກໍຕັດຫຍ້າຄືເກົ່າພີ່ນ້ອງ. ກໍຮົກອີ່ຫຼີ ມີແຕ່ນ້ຳ. ບ່ອນເຮັດວຽກຂອງບ່າວບຸນຄົງເດີພີ່ນ້ອງ ກໍປະມານນີ້ແຫຼະພີ່ນ້ອງ. ຍາມເຊົ້າພີ່ນ້ອງ. ຮອດມື້ຮອດຍາມແລ້ວ ກະຕ້ອງໄປ. ອັນນີ້ກໍເສື້ອເກາະເນາະພີ່ນ້ອງ ເສື້ອເກາະກັນແບບວ່າ ກັນປະເພດແບບວ່າກະສຸນມາຫຍັງນີ້ແຫຼະ ກະກັນໄວ້ເພາະວ່າເພິ່ນປ້ອງກັນໃຫ້ແລ້ວເນາະ ເຮົາກໍຕ້ອງໃສ່ ຖ້າຕັດຫຍ້າເຮົາກໍຕ້ອງໃສ່. ເສື້ອນີ້ກະປະມານຢູ່ 2 ໂລນີ້ແຫຼະເສື້ອ. ຊົງນີ້ອາດກະປະມານໄດ້ 3 ໂລນີ້ແຫຼະ ຊົງ 3 ໂລ. ນີ້ ຊົງ ອັນນີ້ໝວກ. ອັນນີ້ກໍແມ່ນໝວກເດີພີ່ນ້ອງເນາະ ໝວກເພື່ອເຮົາຕັດຫຍ້ານະ ກັນໄວ້. ລັກສະນະມັນຈະເປັນແບບນີ້ເນາະພີ່ນ້ອງ ໝວກ ການຕັດຫຍ້າ ປ້ອງກັນຫຼາຍຢ່າງ ຕັດຫຍ້າໜັກ ເຄື່ອງຊຸດຕັດຫຍ້ານີ້ກະສົມຄວນແລ້ວພີ່ນ້ອງ ຕັດໝົດມື້ກະ ແຕ່ກະຕ້ອງສູ້ແຫຼະ ຖ້າບໍ່ເຮັດເຮົາກະບໍ່ໄດ້ເງິນເນາະ. ຄຳວ່າຫາເງິນກະບໍ່ແມ່ນວ່າສະບາຍເນາະພີ່ນ້ອງ. ບ່ອນຕັດຫຍ້າກະຮົກແທ້ຮົກວ່າ. ແລກ ມື້ແລກຊະ ມື້ແລກຂອງເຮັດວຽກ ກະລຸຍຕັດຫຍ້າຕະຫຼອດ ເພາະວ່າບໍ່ມີຜູ້ຊາຍໃນທີມນີ້ກະ ຜູ້ຍິງເພິ່ນຕັດຫຍ້າບໍ່ໄດ້ ມີແຕ່ວ່າຜູ້ຊາຍຕັດ ຜູ້ຊາຍກະປະມານສອງຄົນເນາະພີ່ນ້ອງ ແຕ່ວ່າຈັກມັນມີສອງເຄື່ອງ ກະຜູ້ລະເຄື່ອງຕັດ. ເອົາ ອັນນີ້ກະຊິໃສ່ຊຸດໃຫ້ ວິທີແບບວ່າຕັດຫຍ້າເນາະ ຄັນຊິຕັດຫຍ້າເຮົາຕ້ອງໃສ່ຊຸດນີ້ກ່ອນ ໃສ່ສົ້ງ ແລ້ວກະມັນມີເສື້ອເກາະພີ່ນ້ອງເອີຍ ນີ້ ມີເສື້ອເກາະ ເຮົາຕ້ອງໃສ່ເສື້ອເກາະກ່ອນ ກັນເພື່ອ ແບບວ່າເພິ່ນກັນເພື່ອຄວາມປອດໄພ ຄວາມອັນຕະລາຍເນາະ. ນີ້ ປະມານນີ້ແຫຼະພີ່ນ້ອງ ແລ້ວກະໃສ່ຕໍ່ນີ້ ຕົວນີ້ກະມີຈັກເດ້ ຕົວເຮົາພາຍຈັກ ຕົວເຮົາພາຍຈັກເນາະ ປະມານນີ້ ແລ້ວເຮົາກໍຊິເອົາໝວກມັນ ເອົາໝວກ ປະມານນີ້ແຫຼະພີ່ນ້ອງ ໝວກມັນກໍມີແນວອັດຫູ ເພື່ອແບບວ່າຢ້ານ ເຮົາຕັດເວລາມັນລົບກວນຫູ ນີ້ ໃສ່ກໍປະມານນີ້ແຫຼະພີ່ນ້ອງ. ນີ້ ປະມານນີ້ແຫຼະເນາະ ແລ້ວເຮົາກໍເອົາຈັກຕັດ ແຕ່ວ່າໝົດມື້ພີ່ນ້ອງເອີຍເນາະ ກໍບໍ່ແມ່ນວ່າຊິຕັດເທື່ອໜຶ່ງ ຕັດແບບວ່າໝົດມື້ ໝົດຊົ່ວໂມງ ຕັດກະ ອັນນີ້ແບບວ່າບ່າວບຸນຄົງສາທິດໃຫ້ເບິ່ງກ່ອນນະ ແບບວ່າເວລາແບບວ່າເຮັດວຽກກະເພິ່ນຊິມີແບບວ່າມີລະບຽບແບບບໍ່ໃຫ້ຫຼິ້ນໂທລະສັບເນາະພີ່ນ້ອງ ບໍ່ໃຫ້ຫຼິ້ນໂທລະສັບ ແລ້ວກະວ່າ ຄັນບໍ່ໃສ່ຊຸດນີ້ກະທຳມະດາ ຕັດມັນກະເມື່ອຍແດ່ ແຕ່ກະທຳມະດາ ແບບວ່າເຮົາບໍ່ໄດ້ໃສ່ຊຸດ ມັນບໍ່ໄດ້ໜັກປານໃດ ອັນນີ້ໜັກສຸດ ແລ້ວກະໜັກໜ້າກາກນີ້ ເພາະເຫື່ອຈົນເຕັມໝົດກະໂຕ ແດດແຖມແດດອີກ ໂອ້ຍ ມື້ນີ້ແດດແທ້ແດດວ່າ ໂອ້ຍ ເມກບໍ່ມີເລີຍມື້ນີ້ ພີ່ນ້ອງເອີຍ ມີແຕ່ແດດລ້ວນໆມື້ນີ້. ຮ້ອນ ແດດຮ້ອນ ແດດຮ້ອນ. ປ້າ ຈົນຊິຕາຍລະ ປ້າ ແດດ ແດດອັນນີ້. ປ້າ ເຫື່ອ ບໍ່ໃຫ້ເວົ້າ. ປ້າ ພີ່ນ້ອງ ແດດແທ້ແດດວ່າມື້ນີ້ ພີ່ນ້ອງເອີຍເນາະ. ເອົ້າ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງທີ່ມາຮັບມາຊົມເນາະ ຢ່າເປັນກຳລັງໃຈໃຫ້. ຂ ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ໄປແລ້ວ ບ່າວບຸນຄົງ ສະບາຍດີ.